ອັນນີ້ຈະເປັນອຸປະກອນພວກຜູ້ຍິງ ເວລາເຂົາເຈົ້າໄປໄຮ່ໄປສວນ ສິ່ງທີ່ເຂົາເຈົ້າຂາດບໍ່ໄດ້ກໍຄືກະພ້ານີ້ທຸກຄົນ. ມັນສວນ ທຳລາຍຢູ່. ພາສາເຮົາເອີ້ນວ່າອັນນີ້ຕຸ່ມໄດ໋ ອຸປະກອນຫາປາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົາຕຶມຄົນດອຍນະທຸກຄົນນະ. ຊຶ່ງຕອນນີ້ເປັນບັນຍາກາດຍາມເຊົ້າທຸກຄົນ. ເຮົາຢູ່ທີ່ໝູ່ບ້ານແຫ່ງໜຶ່ງ ຊຶ່ງຊື່ວ່າເປັນໝູ່ບ້ານປະລະ ຫຼືວ່າເຂົາເຈົ້າເອີ້ນວ່າໝູ່ບ້ານກິລິໃຫຍ່ກໍວ່າໄດ້ທຸກຄົນ ຫຼືວ່າບາງຄົນກໍອາດຈະເອີ້ນລວມເປັນບ້ານຕະໂລຍນະ. ແທ້ຈິງພາກນັ້ນແມ່ນບ້ານຕະໂລຍ ຂອບເຂດກໍຈະແມ່ນຢູ່ໃກ້ເສົາພຸ້ນແຫຼະທຸກຄົນ ລະຫວ່າງເສົາກັບກົກອັນນັ້ນນະ. ອັນນີ້ຈົນຂອບເຂດບ້ານປະລະກັບບ້ານຕະໂລຍນະ. ແຕ່ວ່າເວລາມີວຽກມີງານນີ້ ເຂົາເຈົ້າຈະເຮັດລວມກັນນະ ບໍ່ວ່າຈະເປັນວຽກພາກລັດບໍ ຫຼືວ່າແຮງງານຢູ່ໃນໝູ່ບ້ານນີ້ ເຂົາເຈົ້າຂໍແຮງງານ ເຂົາເຈົ້າຈະເຮັດລວມກັນນະ. ແຕ່ວ່າອັນນີ້ເປັນກຸ່ມບ້ານປະລະນະ ແລະ ບ້ານກິລິໃຫຍ່ ເຂົາເຈົ້າມັກຈະເອີ້ນ ເພາະວ່າກຸ່ມບ້ານປະລະ ແຕ່ວ່າລວມໃນບ້ານກັບບ້ານກິລິໃຫຍ່ຢູ່ພາກພຸ້ນນະ. ແຕ່ນີ້ໄປຫາບ້ານກິລິໃຫຍ່ໜ້າຈະປະມານ 2 ຫຼັກນະ ເຖິງຈະຮອດບ້ານກິລິໃຫຍ່ທຸກຄົນ. ຊຶ່ງຕອນນີ້ເປັນບັນຍາກາດຍາມຝົນຕົກແລ້ວທຸກຄົນ. ນີ້ທ້ອງຟ້າກະມືດຄຶ້ມ ຟ້າຫຼັງຝົນແຫຼະມື້ນີ້ນະ. ບໍ່ຮູ້ວ່າຈະຝົນແຮງສ່ຳໃດກໍຍັງບໍ່ທັນຮູ້ນະທຸກຄົນ. ດຽວນີ້ຊາວບ້ານກະມີຄວາມຫວັງອີກຂຶ້ນໃໝ່ນະທຸກຄົນ ກໍຄືຄວາມຫວັງເຂົາເຈົ້າໄດ້ມີອາຫານກິນ ຫຼືວ່າເຂົ້າກິນປີໜ້ານະທຸກຄົນ ເພາະວ່າຜົນລະປູກຂອງເຂົາເຈົ້າຈະເກີດຂຶ້ນມານະ ເພາະວ່າມີຝົນຕົກຕົກລົງມາ ຜົນລະປູກກໍຈະງາມຂຶ້ນ ງາມຂຶ້ນນະທຸກຄົນ. ນີ້ບັນຍາກາດກະຄັກຂະໜາດໃດ໋ ບັນຍາກາດຍາມເຊົ້າເລີຍທຸກຄົນ. ນີ້ ປາດເຊີ ທ້ອງຟ້າກະສວຍງາມ ທ້ອງຟ້າກະມືດຄຶ້ມ ພູຜາປ່າໄມ້ກະອຸດົມສົມບູນສວຍງາມ. ນີ້ທຸກຄົນ ສ່ວນຫຼາຍຢູ່ເຂດນີ້ ລົດແຕ່ລະຄັນນີ້ເຂົາເຈົ້າມັກຈອດເຫຼັກຢູ່ທາງໜ້ານະທຸກຄົນ ຊຶ່ງເນື່ອງມາຈາກວ່າເພື່ອເຂົາເຈົ້າສາມາດທີ່ຈະບັນທຸກສິ່ງຂອງຕ່າງໆໃຫ້ມັນຫຼາຍກວ່າເກົ່ານະ. ເລີຍເຂົາເຈົ້າກໍຈະຈອດເຫຼັກຢູ່ທາງໜ້າ ໂດຍສະເພາະເວລາແຄມນີ້ ປາໂທ້ ເຮົາຈະເຫັນເຂົາເຈົ້າເອົາໄວ້ຂອງໜັກໆນະ ຢູ່ທາງໜ້ານະທຸກຄົນ. ຖ້າຄົນທີ່ບໍ່ຊຳນານໃນການຂັບລົດນີ້ ຂັບບໍ່ໄດ້ເລີຍແບບນັ້ນນະ. ຢູ່ກຸ່ມນີ້ກໍໜ້າຈະປະມານ 10 ປາຍຫຼັງຄາເຮືອນໄດ໋ ໝູ່ບ້ານປະລະນີ້ນະທຸກຄົນ 10 ປາຍຫຼັງຄາເຮືອນນະ. ກຸ່ມໂຊນໃຫຍ່ໆພຸ້ນແຫຼະ ຈະມີຫຼັງຄາເຮືອນໃຫຍ່ໆ ຕົວນັ້ນກໍຈະເປັນບ້ານຕະໂລຍ ແຕ່ວ່າສ່ວນຫຼາຍເຮົາຈະອັບເດດລວມກັບບ້ານປະລະ ບ້ານຕະໂລຍນຳກັນເລີຍນະທຸກຄົນ. ແຕ່ວ່າສຳລັບຄລິບນີ້ ເຮົາຈະເຮັດເປັນບ້ານປະລະຢ່າງດຽວ ກໍຄືໝູ່ບ້ານຄົມເຜົ່າກະໂດແຫຼະທຸກຄົນນະ. ໂອເຄ ໄປເລາະເບິ່ງວິຖີຊີວິດຊາວບ້ານຍາມເຊົ້າໆນີ້ແຫຼະທຸກຄົນ. ນີ້ ເຂົາເຈົ້າເກັບຫີນມາແຕ່ເຊໂປນ ເພື່ອຈະສ້າງເຮືອນໄດ໋. ຢູ່ເຂດນີ້ນະທຸກຄົນ ເວລາເຂົາເຈົ້າເຮັດເຮືອນກໍ່ ເຮືອນປູນນີ້ ສິ່ງທີ່ອຳນວຍຄວາມສະດວກກໍຄືຫີນກັບຊາຍນີ້ ເຂົາເຈົ້າຈະບໍ່ເສຍຄ່າ ຈະບໍ່ຊື້ນະ ເພາະວ່າເຂົາເຈົ້າມັນຢູ່ໃກ້ເຊນະ. ແຕ່ວ່າສິ່ງບໍ່ອຳນວຍຄວາມສະດວກກໍຄືປູນນະ ອຸປະກອນເຮົາຕ້ອງຊື້ນະ ບໍ່ອຳນວຍຄວາມສະດວກ ເພາະວ່າເສັ້ນທາງມັນຍາກ ເຂົ້າໄປບໍ່ໄດ້ນະທຸກຄົນ. ແຕ່ວ່າຖ້າຊ່ວງຍາມແລ້ງໆນີ້ ເຮົາສາມາດຂ້າມໄປພາກນັ້ນ ແຕ່ວ່າຖ້າວ່າຊ່ວງນ້ຳຫຼາຍ ຝົນຕົກໜັກນີ້ ເຮົາກໍບໍ່ສາມາດ ເຮົາກໍຕ້ອງຂ້າມແພພາກນັ້ນນະທຸກຄົນ ພາກວັງຕະໂລຍແຫຼະທຸກຄົນນະ. ເບິ່ງເດັກນ້ອຍເຂົາເຈົ້າຕັກນ້ຳ. ໂອ້ ເຫັນບໍ່ ເຖິງວ່າ ບໍ່ວ່ານ້ອຍຫຼືວ່າໃຫຍ່ ລູກຜູ້ຍິງນີ້ ເຮົາມັກຈະໃສ່ວຽກທຸກຄົນ. ນ້ອຍກໍເຮັດວຽກນ້ອຍ ເຮັດວຽກເບົາ ໃຫຍ່ກໍເຮັດວຽກຕ່າງຫາກອີກນະ. ນີ້ ນ້ຳນີ້ອຳນວຍຄວາມສະດວກ ບໍ່ໄດ້ເສຍເງິນໃດ໋. ນີ້ ນີ້ເປັນນ້ຳມາແຕ່ພູພຸ້ນແຫຼະທຸກຄົນ ພຸ້ນ ເອົາລົງມາແຕ່ພູພຸ້ນ. ອັນນີ້ຈະເປັນພູຕາຣຽງ ຕາມພາສາຊາວບ້ານ ອັນໃນເຂດນີ້ເອີ້ນວ່າພູຕາຣຽງນະ. ມີຫຼາຍໝູ່ບ້ານເຈົ້າຂອງໃນຂອບເຂດໃຜຂອບເຂດມັນຫັ້ນນະ. ເວລາທີ່ເຮົາໄປເຮັດຢູ່ໃນຂອບເຂດຂອງຄົນອື່ນນີ້ນະ ພວກທີ່ເຊື່ອຜີນີ້ນະທຸກຄົນ ເວລາເຂົາທຳພິທີນີ້ ເຮົາຈະເສຍຊີວິດໄດ້ ຖ້າເຮົາໄປເຮັດຢູ່ໃນຂອບເຂດຂອງເຂົາເຈົ້ານະ. ດຽວນີ້ຊາວບ້ານກະບາງຄົນຍັງບໍ່ທັນລຸກແຕ່ນອນ ບາງຄົນເຂົາເຈົ້າກໍຈະໄປໄຮ່ໄປສວນໝົດແລ້ວນະ. ຜູ້ທີ່ດຸໝັ່ນຂະຫຍັນພຽນເຂົາເຈົ້າອອກແຕ່ເຊົ້າເລີຍນະ ໄປກິນເຂົ້າຢູ່ໄຮ່ນະ. ແຕ່ວ່າຖ້າຍາມຝົນຕົກນີ້ເຂົາເຈົ້າຈະອອກແຕ່ເຊົ້າ ແລະ ປະມານທ່ຽງເຂົາເຈົ້າກັບນະ. ນີ້ໄດ໋ ເຮືອນເປັນເຮືອນຫຼັງໃຫຍ່ນະ. ອັນນີ້ເອີ້ນວ່າ ເມື່ອເຮົາເຫັນວ່າຢູ່ໃນຊົນນະບົດ ເຮົາຈະເຫັນເຮືອນແປ້ນຂອງເຂົາເຈົ້ານີ້ ບໍ່ວ່າຈະເປັນແປ້ນເກົ່າ ຫຼືວ່າແປ້ນໃໝ່ ຖືວ່າເປັນຄົນທີ່ມີຖານະ ຖືວ່າຄ່ອນຂ້າງໂອເຄຢູ່ນະທຸກຄົນ. ເພາະວ່າມັນຍາກໄດ໋ ເຖິງວ່າເຮືອນແປ້ນ ແຕ່ວ່າຍາກທີ່ເຮົາຈະໄດ້ເຫັນນະ ຍາກທີ່ບາງຄົນຈະໄດ້ນະທຸກຄົນ. ນອກຈາກທີ່ຄົນທີ່ມີຖານະ ມີເງິນປະມານນີ້ແຫຼະທຸກຄົນ. ນີ້ ລົດແຕ່ລະໝູ່ບ້ານຢູ່ໃນເຂດນີ້ ສ່ວນຫຼາຍເຂົາເຈົ້າຈະຊື້ເປັນລົດຮອນດາທີ່ນຳເຂົ້າມາຈາກປະເທດຫວຽດນາມ ຊຶ່ງລາຄາມັນຖືກໄດ໋. ສ່ວນຫຼາຍເຂົາເຈົ້າເອົາເປັນລົດມືສອງທັງນັ້ນ ແຕ່ວ່າເປັນລົດດີໝົດນະທຸກຄົນນະ. ໂອ້ ມັນສ່ວນ ໂອ້ ອຽມເລີຍ ຮຽກເລີຍ. ອັນນີ້ຈະເປັນກອກໃນເຂດນີ້ ຖ້າວ່າຢູ່ໃນກອກ ຢູ່ເຂດຕາໂອ້ຍ ເຂດຕຸ່ມລານນີ້ ເຂົາເຈົ້າຈະເອົາເປັນກອກໃຫຍ່ໆແບບນັ້ນນະທຸກຄົນ. ແຕ່ວ່າເຂດບ້ານເຮົາເຂົາເຈົ້າເຮັດແບບນີ້ນະ ຕະບົມເດີລະ ຕະບົມລົງເປລ ອາລິມານເດີເປລ ໂອ້ ເຂົາເຈົ້າຊື້ໄດ້ ບາງຄົນເຂົາເຈົ້າກໍເຮັດໄດ້ ບາງຄົນເຂົາເຈົ້າກໍຕ້ອງຊື້ໄດ້. ໂອ້ ແຕ່ກອກຢູ່ໃນເຂດຕາໂອ້ຍນີ້ ປາໂທ້ ເຮົາບໍ່ເຄີຍເຫັນເລີຍ. ທັງເດັກນ້ອຍຜູ້ໃຫຍ່ເຂົາເຈົ້າກະເອົາໝົດແຫຼະທຸກຄົນ. ໂອ້ ມີຮ້ານຂາຍເຄື່ອງເນາະ. ເດິກໝົດຣີວິວຮ້ານນະ ນີ້ ປາໂທ້ທຸກຄົນ. ໂອ້ ມືດເນາະ. ໂອ້ ນີ້ຈະເປັນຮ້ານໃນຊົນນະບົດໄດ໋. ສ່ວນຫຼາຍເຂົາເຈົ້າຈະເຮັດເປັນຈຸດຂາຍເຄື່ອງຕ່າງຫາກນະ ແຕ່ວ່າເນື່ອງຈາກວ່າສະຖານທີ່ບໍ່ພຽງພໍ ເຂົາເຈົ້າມັກຈະເຮັດຢູ່ໃນຕະຫຼາງເຮືອນ ຫຼືວ່າບາງຄົນກະຂາຍຢູ່ຂ້າງໃນເຮືອນກະມີນະທຸກຄົນ. ນີ້ເບິ່ງຣີວິວມືດນະທຸກຄົນ ຂໍໂທດຂໍອະໄພນຳກັນ. ນີ້ມືດຫຼາຍ. ນີ້ສິນຄ້າກະສ່ວນຫຼາຍກະຈະເປັນສິນຄ້າເຂົາເຈົ້ານຳເຂົ້າມາຈາກຫວຽດນາມນະ. ອັນນີ້ຈະເປັນອຸປະກອນເຂົ້າໜົມເຂົ້າໜອກ ນ້ຳຫວານນ້ຳວອກ ກໍຈະເປັນສິນຄ້າທີ່ນຳເຂົ້າມາຈາກປະເທດຫວຽດນາມ ແລະ ຈະມີສິນຄ້າຂອງພີ່ນ້ອງຄົນໄທນຳນະ. ນີ້ແຫຼະທຸກຄົນ ອັນນີ້ຈະເປັນເຂົ້າໜົມໄດ໋ ເຫັນບໍ່ ບາມຽນນະ. ນີ້ ໄຟຟ້າດັບເນາະ ມື້ນີ້ເນາະ ໄຟຟ້າດັບເລີຍ. ແຕ່ເລັກກີທັງອັນດັບຕ້ອງເບິ່ງກີລັງ ແຕ່ເລັກກີກະໄກ. ໂອ້ ໄຟຟ້າດັບທຸກຄົນ ເນື່ອງມາຈາກວ່າຝົນຕົກ ຢ້ານວ່າມັນມີບັນຫາຢູ່ທາງພຸ້ນນະ ກໍເລີຍເຂົາເຈົ້າກະດັບໄວ້ ປະມານ 4 ໂມງເຊົ້າບາງຢ່າງແຫຼະທຸກຄົນ ປະມານນີ້ແຫຼະທຸກຄົນ ທີ່ໄຟຟ້າດັບໄປ. ສ່ວນຫຼາຍຢູ່ເຂດນີ້ເຂົາເຈົ້າໃຊ້ເປັນສັນຍານຫວຽດນາມໃນການສື່ສານນະທຸກຄົນ ບໍ່ວ່າຈະເປັນການຫຼິ້ນອິນເຕີເນັດບໍ ຫຼືວ່າການສື່ສານອີ່ຫຍັງຕ່າງໆ ເຂົາເຈົ້າຈະໃຊ້ເປັນສັນຍານຫວຽດນາມນະ. ໂອ້ ໂຕມາເປາະບໍ່ເປາະ ສາກະເປາະ ອາຈໍ. ໂອ້ ໂອ້ ອິນຈັດຕຳມາເລຍຮອນເກ. ໂອ້ ອັນນີ້ຈະເປັນແນວເຂົ້າເດ້ ອັນແນວມາກະ ເຂົ້າໜຽວ ເຂົ້າເຈົ້າ ເຂົ້າໜຽວ ແນວເຂົ້າໜຽວ. ເຂົາເຈົ້າເລີ່ມສັກໃໝ່ນະທຸກຄົນ ເພາະວ່າສັກຕອນຍາມເດືອນ 5 ເດືອນ 6 ນີ້ ມັນບໍ່ເກີດ ແລະ ມີສັດປ່າໄປທຳລາຍໝົດນະ. ກໍເລີຍດຽວນີ້ຄ່ະ ເມື່ອເກີດຝົນຕົກຂຶ້ນລົງມາ ເຂົາເຈົ້າກໍສັກໃໝ່ ປູກໃໝ່ອີກນະທຸກຄົນ. ແມ່ນ ແຕ່ວ່າ ປູກໃໝ່ອີກ ລະດູການປູກເຂົ້ານີ້ແມ່ນເດືອນ 5 ກັບເດືອນ 6 ແມ່ນບໍ່? ແມ່ນ. ເດືອນ 7 ນີ້ມັນມາກາຍລະດູແລ້ວ ແຕ່ວ່າຈຳເປັນ ຊາວບ້ານຈຳເປັນ ເພາະວ່າປູກຕອນເດືອນ 5 ກັບເດືອນ 6 ມັນບໍ່ເກີດເລີຍ ເຂົາເຈົ້າຕ້ອງປູກເດືອນ 7 ນີ້ແຫຼະທຸກຄົນ. ເຖິງວ່າບໍ່ງາມກໍຈຳເປັນນະ ເພາະວ່າຖ້າບໍ່ປູກນີ້ປີໜ້າຈະບໍ່ມີຫຍັງກິນເນາະ. ເພາະວ່າສ່ວນຫຼາຍຢູ່ນີ້ອາຊີບຫຼັກກໍຈະເປັນເຮັດໄຮ່ປູກເຂົ້ານະທຸກຄົນ ແລະ ຈະມີສວນມັນຕົ້ນປະມານນີ້ແຫຼະທຸກຄົນ. ນະໄມ້ກະນະ ອໍ ອໍ ນີ້ ອັນນີ້ດິນບລັອກທີ່ເຂົາເຈົ້າຕີເອງນະ. ເຂົາເຈົ້າຕີໃຫ້ມັນຫຼາຍໆ ແຫຼະ ເຂົາເຈົ້າກໍເອີ້ນຊ່າງມາເຮັດນະ. ນີ້ເດ້ ເຂົາເຈົ້າຈະບໍ່ຊື້ ຊື້ແຕ່ປູນ ແລະ ເຮັດດິນບລັອກເອົານະທຸກຄົນ. ເສນະຕຳຍາຈຸຈອງໃຫ້ດອ ຈະມາເຕະ ອັນນີ້ເຈົ້າພາບເພິ່ນ ເຈົ້າຂອງເພິ່ນ ເອົາມາຕັບຕາໄວ້ຫາຢູ່ ຢູ່ຈະ ບວຍປຣູ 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 ຖືວ່າປ່າຊົນເຜົ່າເລີຍທຸກຄົນ. ຫຼາຍບໍ່ປ່າຊົນເຜົ່າຫັ້ນ? ໜ້ອຍ ໜ້ອຍ ແຊບເນາະ. ປາໄຊໂປນນີ້ຫວາ? ເອີ ປາແຫ້ງບໍ່ ຫຼືວ່າປາຫາໄດ້ໃໝ່ໆ? ບໍ່ ກັດໆ ກີກະດາ ເອົາ ເຂົາເຈົ້າກຽມໄປສັກເຂົ້າແລ້ວທຸກຄົນ. ແລະ ອາຫານຕິດຕາມໄໝ? ບໍ່ແອ ແມ່ນຕິໂຕ ຕິ ໂອ້ຍ ມີດົວ ເຕະ ເຕະ ໂນນະ ໂອ້ຍ ມີຫົວ ແຕ່ຕະກີ້ ອັນເຕະ ອັນປະ ອັນປະ ຫົວ ກີໃນທູ ເອີ ພຸ້ນກໍຈະເປັນດິນສວນທີ່ຊາວບ້ານຜະລິດ ເຮັດຜົນຜະລິດນະ ຢູ່ຕີນພູພຸ້ນແຫຼະທຸກຄົນນະ. ໄປໄດ້ກະປະມານເຄິ່ງໜຶ່ງແຫຼະ ເຂົາເຈົ້າກໍຈະຍ່າງເອົາ ແບກເປ້ເຄື່ອງຂອງໜັກໆນະ ເຂົາເຈົ້າຈະຍ່າງເອົາທຸກຄົນ ຈົນຮອດໄຮ່ເລີຍໄດ໋. ອັນນີ້ຈະເປັນອຸປະກອນພວກຜູ້ຍິງ ເວລາເຂົາເຈົ້າໄປໄຮ່ໄປສວນ ສິ່ງທີ່ເຂົາເຈົ້າຂາດບໍ່ໄດ້ກໍຄືກະພ້ານີ້ທຸກຄົນ. ເວລາເຂົາເຈົ້າໄປໄຮ່ ມີເຄື່ອງຂອງເຂົາເຈົ້າເອົາໄວ້ໃນກະພ້າ ແລະ ອອງໄປໄຮ່ພຸ້ນແຫຼະ ແລະ ເວລາເຂົາເຈົ້າກັບແຕ່ໄຮ່ ເຮົາຈະໄດ້ເຫັນບັນຍາກາດເຂົາເຈົ້າອອງຟືນນະ ອອງຟືນກັບມາ ເພື່ອສະດວກສະບາຍໃນການນຳໃຊ້ນະ. ກໍຄືແບບນັ້ນ ຟືນແບບນັ້ນນະທຸກຄົນ ມັນບໍ່ງ່າຍເດ້ ເພື່ອຈະໄດ້ ເຂົາເຈົ້າຈະອອງມາ ບໍ່ມີ ມີລົດແຕ່ວ່າໄປບໍ່ໄດ້ ກໍເລີຍເຂົາເຈົ້າກໍຕ້ອງອອງມາແຕ່ພຸ້ນແຫຼະທຸກຄົນ ຈົນຮອດເຮືອນນີ້ແຫຼະທຸກຄົນ. ແລະ ເວລາເຂົາເຈົ້າເຮັດອາຫານການກິນມັນສະດວກສະບາຍນະ. ຢູ່ພາກລຸ່ມຈະເປັນສວນ ຫຼືວ່າເອົາໄວ້ຟືນອີ່ຫຍັງຕ່າງໆ ເຮັດຄອກໝູ ຄອກແບ້ ຄອກໄກ່ ກໍແມ່ນຢູ່ພາກລຸ່ມນະ. ນີ້ແມ່ນຄົກດັ້ງເດີມ ຊ່ວງນີ້ເຂົາເຈົ້າຈະບໍ່ໃຊ້ແລ້ວ ກະເຖິງແມ່ນວ່າ ກະບໍ່ແມ່ນວ່າບໍ່ໃຊ້ 100% ກະຍັງໃຊ້ຢູ່ ຍາມມີບັນຫາສຸກເສີນນິດໜ້ອຍກັບໄຟຟ້າ ເຂົາເຈົ້າກໍຈະໃຊ້ຄົກອະດີດນະທຸກຄົນນະ. ອັນນີ້ໄດ໋ ກໍຄືເວົ້ານີ້ແຫຼະທຸກຄົນ ບາງຕະກູນເຂົາເຈົ້າເຮັດບໍ່ໄດ້ໄດ໋ ຄົກນີ້ນະ ຄະລຳ ເຖິງຂັ້ນເສຍຊີວິດໄດ໋. ແຕ່ວ່າບາງຄົນກະບໍ່ເປັນຫຍັງນີ້ນະ. ອັນນີ້ກະຄວາມເຊື່ອຂອງໃຜມັນຊື່ໆນະ ກະສ່ວນຫຼາຍກະຈະເປັນຄວາມເຊື່ອຂອງຄົນທີ່ຖືຜີນີ້ແຫຼະທຸກຄົນນະ. ເລີ່ມໄປແລ້ວນີ້. ອັນນີ້ເປັນຢາໃບນະ ຢູ່ບ້ານຂອງເຂົາເຈົ້າຈະບໍ່ຫຼາຍ ແຕ່ວ່າຖ້າເຮົາອັບເດດຢູ່ບ້ານເຮົານີ້ຫຼາຍກວ່ານີ້ໄດ໋ ເພາະວ່າບ້ານເຮົານີ້ເຂົາເຈົ້າສາມາດເຮັດເປັນສິນຄ້າໄດ້. ເຂົາ ຂາຍໄດ້ ບາງຄອບຄົວກໍໄດ້ 10 20 ລ້ານນະທຸກຄົນ. ແຕ່ວ່າຢູ່ບ້ານຂອງເຂົາເຈົ້ານີ້ ເຂົາເຈົ້າເຮັດໄວ້ເພື່ອກິນເພື່ອສູບຊື່ໆນະທຸກຄົນ. ໂອ້ ບໍ່ໄດ້ ບໍ່ໄດ້ ຄັກເນາະ ກະພາເນາະ. ມາລະ ເສື້ອຈ້ອຍນີ້ ຄັກແຫຼະທຸກຄົນນີ້ ກະພາເກົ່າກໍຍັງໃສ່ແບບນີ້ໄດ້ ເພື່ອສະດວກສະບາຍໃສ່ສິ່ງຂອງນ້ອຍໆນະທຸກຄົນ. ດຽວນີ້ເລີ່ມໄປໄຮ່ໄປສວນແລ້ວ. ບໍ່ຈະຈັດໃຫ້ເກ ເຂົາເຈົ້າໄປເອົາແຮງງານໄປປູກເຂົ້າທຸກຄົນ. ບາງຄອບຄົວເຂົາເຈົ້າຈະບໍ່ປູກນະ ເພາະວ່າເຂົາເຈົ້າວ່າລະດູນີ້ ຫຼືວ່າເດືອນນີ້ ເດືອນ 7 ນີ້ ແລະ ປູກນີ້ມັນບໍ່ງາມນະ. ເພາະວ່າລະດູການເກັບກ່ຽວ ຫຼືວ່າລະດູການປູກສັກເຂົ້າກໍຈະເປັນເດືອນ 4 ຈົນຮອດເດືອນ 5 ຫຼືວ່າເດືອນ 6 ປະມານ 3 ເດືອນເທົ່ານັ້ນທຸກຄົນ. ກາຍນັ້ນກໍມັນບໍ່ແມ່ນລະດູຂອງມັນແລ້ວ ປູກໄປກໍມັນເສຍແນວລ້າໆນະ. ໂອ້ ບົນໃສ່ປືດເລີ ມາລະ ຊື້ໃສ່ປືດໄນ ເອົາໄວ້ນະ ຈອມໄປຕາປະຕັດນະ. ໂອ້ ກິນເຂົ້າເນາະ ເອົາມາບົນໄວ້ ລະບັງ ວິທີຈາລະປົບໄປໄດ້ເລີຍ. ບາງຄົນເຂົາເຈົ້າກະໄປແຕ່ເຊົ້າ ໄປກິນເຂົ້າຢູ່ໄຮ່ກໍມີ ແລະວ່າບາງຄົນກະເຂົາເຈົ້າກິນກ່ອນ ແລະໄປໄຮ່ກໍມີ ເພາະວ່າເວລາເຂົາເຈົ້າກິນຄາບເຊົ້ານີ້ ເຂົາເຈົ້າຈະບໍ່ຖືເຂົ້າໄປນຳໃດ ແຕ່ວ່າຜູ້ທີ່ບໍ່ກິນຄາບເຊົ້ານີ້ ເຂົາເຈົ້າຈະຖືເຂົ້າໄປນຳນະ. ແຕ່ວ່າຄອບຄົວເອື້ອຍເພິ່ນນີ້ ແບບວ່າຂີ້ຄ້ານໄປຖືເຂົ້າໄປນຳ ກໍເລີຍເຂົາເຈົ້າກໍກິນໄວ້ຢູ່ເຮືອນກະແຮງດີ ເພາະວ່າເຮົາບໍ່ໄດ້ຖືຂອງໜັກໄປນຳນະ. ບໍ່ ເຮົາຈະບໍ່ໄດ້ຖືເພີ່ມຂອງໜັກ ກໍຄືເຂົ້ານະທຸກຄົນ. ນີ້ຈະເປັນລົດຫວຽດນາມ ເຂົາເຈົ້າໄປເຮັດວຽກຢູ່ນີ້ນະທຸກຄົນ. ແກ່ຂອງໜັກໄດ໋ ນີ້ ເຫັນບໍ່ ໂສ້ທັງນັ້ນ. ບັນຍາກາດຍາມຕອນເຊົ້າ ແລະ ຍາມຝົນຕົກນີ້ຄັກເດ້ທຸກຄົນ. ເໝາະກັບການຖ່າຍທຳນະ. ໂອ້ ບັນຊວນ ທຳອະໄລຢູ່ ໂຣຕາ? ບໍ່ໄດ້ໄປເຮັດວຽກບໍ່? ນັ່ງພັກຜ່ອນເນາະ ເພາະວ່າອາກາດຝົນຕົກນີ້. ຊື່ຈັ່ງໃດ? ມາໂລດ ຮຽນ ຮຽນ. ອາຍຸຈັກປີ? 16 16 ປີ. ໂອ້ ຍັງຮຽນຢູ່ບໍ່? ບໍ່. ອອກແລ້ວ? ຮະ? ອອກກໍຕອນຫ້ອງໃດ? ປ.5 ປ.5. ອອກເຮັດຫຍັງລະ? ຢາກເອົາຜົວບໍ່? ຢາກສ້າງຄອບຄົວ ຫຼືວ່າຢາກເຮັດໄຮ່ເຮັດສວນ ຊ່ວຍພໍ່ແມ່ເນາະ? ອັນນີ້ກໍຄືຄົນໃນຊົນນະບົດນະທຸກຄົນ. ສ່ວນຫຼາຍເຂົາເຈົ້າຮຽນ ບາງຄົນກໍຮຽນຮອດຫ້ອງ ປ.5 ຫຼືວ່າ ມ.2 ມ.3 ເຂົາເຈົ້າກໍອອກນະ. ກໍບໍ່ແມ່ນວ່າເຂົາເຈົ້າອອກຢາກເອົາຜົວນະ ກໍສ່ວນນ້ອຍແບບນັ້ນນະທຸກຄົນ ແຕ່ວ່າອອກເພື່ອຊ່ວຍພໍ່ແມ່ເຮັດວຽກນະທຸກຄົນ ໂດຍສະເພາະກັນລູກຜູ້ຍິງນະ. ມີແຟນແລ້ວບໍ່ລະ? ຮະ? ບໍ່ມີ ບໍ່ມີ ຍັງໂສດເນາະ. ແນວໃດຮູ້ສຶກຢູ່ນີ້ຫັ້ນ ຢາກສ້າງຄອບຄົວແລ້ວບໍ່? ຍັງ ຍັງ. ໂອເຄເນາະ ຍັງຢາກເຮັດວຽກຊ່ວຍພໍ່ແມ່ເນາະ. ໂອເຄ ນັ່ງຄິດອີ່ຫຍັງນີ້? ຄືວ່າເຫງົາ? ເອົາມາ ໄປປະງິຫອຍເກ ເອົາມາ. ໂອເຄທຸກຄົນ ນີ້ກໍເຮົາອັບເດດ ເຮົາແບ່ງປັນຄວາມຮູ້ເລັກໆນ້ອຍໆໃຫ້ແກ່ພີ່ນ້ອງກະໄດ້ເບິ່ງໄດ້ຊົມນະ. ງາມເນາະເຮືອນເນາະ. ມາແລະ ຕະດຸງໃໝ່ນີ້ ອັນນີ້ມາແມ່ຕະດຸງໃໝ່ເນາະ ນີ້ມາເຮັດຫຍັງຕະ? ລວມ 40 ໃສ່ໝໍ້ ເນຍລວມ 40 ລ້ານ ເຮັດບົມຈ້າງງ່າຍ ງ່າຍຕະ ງ່າຍຕະ ກະງ່າຍຕະ 50 ກະງ່າຍຕະກະ 50. ນີ້ແຫຼະທຸກຄົນ ຄືເວົ້າແຫຼະທຸກຄົນ ກ່ອນທີ່ເຮົາຈະໄດ້ເຮືອນແບບນີ້ມັນບໍ່ງ່າຍເດ້. ຖ້າເຮົາເຫັນໃນຊົນນະບົດມີເຮືອນກໍ່ບໍ ເຮືອນແປ້ນບໍ ເຮືອນແປ້ນງາມໆ ເຮືອນກໍ່ງາມໆແບບນີ້ ກໍຖືວ່າເປັນຄົນທີ່ຖານະດີແຫຼະທຸກຄົນ ມີເງິນນະ. ແຕ່ວ່າສ່ວນຫຼາຍເງິນທີ່ຊາວບ້ານເຂົາເຈົ້າໄດ້ມານີ້ ບໍ່ແມ່ນວ່າເງິນເຂົາເຈົ້າເຮັດທຸລະກິດແບບວ່າຄ້າຂາຍຫຍັງຕ່າງໆ ແຕ່ວ່າເງິນເຂົາເຈົ້າເຮັດສວນເຮັດໄຮ່ປູກມັນປະມານນີ້ແຫຼະທຸກຄົນ. ແລະບາງຄົນເຂົາເຈົ້າມີລູກມີຫຼານ ເຂົາເຈົ້າກໍຈະສົ່ງລູກຫຼານກໍອອກໄປທຳງານທີ່ຫວຽດນາມກໍມີ ແລະລູກຫຼານກໍຝາກເງິນມາເພື່ອໃຫ້ພໍ່ແມ່ເຮັດເຮືອນ ຫຼືວ່າຊື້ເຂົ້າກິນປະມານນີ້ແຫຼະທຸກຄົນ. ນີ້ໄດ໋ ອັນນີ້ກໍຄືເຮົາໄດ້ແບ່ງປັນຄວາມຮູ້ເລັກໆນ້ອຍໆ ວິຖີຊີວິດຂອງຄົນໃນເຂດຊົນນະບົດກໍປະມານນີ້ແຫຼະທຸກຄົນນະ. ຢູ່ພາກນີ້ຈະເປັນຈຸດເຂົາໄວ້ຟືນນະ. ຄົນທີ່ສະດວກເຮັດສະຖານທີ່ ເຂົາເຈົ້າເຮັດເອົາໄວ້ຟືນ ບ່ອນເອົາໄວ້ຟືນຕ່າງຫາກນະ. ເຂົາເຈົ້າກອງເປັນກອງແບບນີ້ທຸກຄົນ. ຢູ່ເຂດນີ້ສ່ວນຫຼາຍເຂົາເຈົ້າມັກຈະໃຊ້ຟືນໂດຍສະເພາະນະ ເຂົາເຈົ້າຈະບໍ່ໃຊ້ຖ່ານນະທຸກຄົນ. ຖ້າວ່າເຂົາເຈົ້າເຮັດຖ່ານນີ້ ມີແຕ່ຖ່ານໂຕເຂົາເຈົ້າຢາກຕີຝາເທົ່ານັ້ນເດ້. ອັນນີ້ຈະເປັນເຮືອນເຂົາເຈົ້າຕ້ອນຮັບແຂກ ຄົນມາເຂົາເຈົ້າຕ້ອນຮັບຢູ່ນີ້ ແລະນອນຢູ່ນີ້. ອັນນີ້ຈະເປັນເຮືອນຄົວ ເຂົາເຈົ້າເຮັດອາຫານການກິນອີ່ຫຍັງຕ່າງໆ ແລະເອົາໄວ້ນ້ຳກອກນ້ຳກິນກໍຈະແມ່ນຢູ່ໃນເຮືອນຄົວນີ້ນະ. ນີ້ກໍຈະເປັນເລົ້າເຂົ້ານະ ເລົ້າເຂົ້າໃນເຂດຊົນນະບົດນະທຸກຄົນ. ແຕ່ວ່າຊ່ວງນີ້ກະຊາວບ້ານກະບໍ່ມີເຂົ້າແລ້ວ ເຂົ້າກະໝົດແຕ່ ບາງຄອບຄົວກໍໝົດແຕ່ເດືອນ 5 ພຸ້ນແຫຼະ ຫຼືວ່າເດືອນ 4 ພຸ້ນແຫຼະທຸກຄົນ ຫຼືວ່າເດືອນ 3 ພຸ້ນແຫຼະທຸກຄົນນະ. ນັ້ນແຫຼະວ່າເຂົາເຈົ້າຫາເງິນແຕ່ລະປີແຕ່ລະເທື່ອມີແຕ່ເອົາໄວ້ຊື້ເຂົ້າເທົ່ານັ້ນເດ້. ນີ້ເຂົາເຈົ້າໄວ້ໝໍ້ຢູ່ຂ້າງນອກເລີຍທຸກຄົນ. ນີ້ໂຕທີ່ເຂົາເຈົ້າລ້າງແລ້ວ ເຂົາເຈົ້າເອົາໄວ້ແບບນີ້ນະ. ບາງຄົນເຂົາເຈົ້າຂັດໃຫ້ມັນຂາວນະ ໝົດທັງໜ່ວຍມັນເລີຍ ກໍຄືໜ່ວຍໃໝ່ເລີຍນະທຸກຄົນ. ແຕ່ວ່າອັນນີ້ເຂົາເຈົ້າຂັດແຕ່ທາງໃນ ກໍໂອເຄ ບໍ່ເປັນຫຍັງນະ. ອັນນີ້ຈະເປັນລະບຽງທີ່ເຂົາເຈົ້າຈະເອົາໄວ້ນ້ຳ ເອົາໄວ້ໝໍ້ນີ້ແຫຼະທຸກຄົນ. ສະບາຍດີ ບັງຊວນ. ບັງຊວນ. ໂຕຕະບໍ່? ມາໂປະໃຫ້ເກ ໂປະແປະບຸງ ໂປະແປະບຸງ ເອົາແມ່ນຕາ ຕາຍຕຸ່ມ. ເພິ່ນໄປຕັດໄມ້ພຸງ ຢາກເຮັດກັບດັກໃສ່ປາທຸກຄົນ. ຄັກເນາະລົດອັນນີ້ເນາະ. ມາແລະ ຈອດໃນ ມາຈອດເນາະ. ຫາດຕຳໄບ ຫາດຕຳໄບ ປາຢວນປາລາວ. 270,000 ທຸກຄົນ ເປັນເງິນກີບເງິນດົງນະ. ໜ້າ ຖ້າເປັນເງິນກີບໜ້າຈະປະມານ 240,000 ຫຼືວ່າ 250,000 ປະມານນີ້ແຫຼະທຸກຄົນ. ຄັກເນາະ ປັບແຕ່ງຈາກບໍລິສັດເຂົາເນາະ. ລົດໃໝ່ໆ ເຂົາເຈົ້າກໍແຕ່ງແບບນີ້ແຫຼະທຸກຄົນ. ຖ້າວ່າບາງຄົນ ບາງຄອບຄົວທີ່ເຂົາເຈົ້າມີລົດຕ່າງຫາກ ລົດອັນນີ້ເຂົາເຈົ້າກໍໃສ່ເວລາໄປທາງໄກ ໄປຢ້ຽມຢາມພໍ່ແມ່ພີ່ນ້ອງນະ. ແຕ່ວ່າບາງຄົນທີ່ເຂົາເຈົ້າຍັງບໍ່ທັນມີລົດແບບນັ້ນ ເຂົາເຈົ້າກໍເອົາລົດໃໝ່ໆນີ້ແຫຼະທຸກຄົນ ປັບແຕ່ງເອົານະ. ເພິ່ນໄປຕັດໄມ້ພຸງນະ ສານອັນນີ້ທຸກຄົນ. ນີ້ ເພິ່ນສານອັນນີ້ ພາສາເຮົາເອີ້ນວ່າອັນນີ້ຕຸ່ມໄດ໋ ອຸປະກອນຫາປານະ. ໃສ່ຫຳຢູ່ນີ້ແຫຼະທຸກຄົນ ໃສ່ສາຢູ່ນີ້ແຫຼະ ໄປວາງໄວ້ຢູ່ບ່ອນໃດທີ່ເຮົາເຫັນວ່າມັນມັກຈະມີປາ ກາຍໄປກາຍມາແຫຼະ ປະຢູ່ໃນຫັ້ນແຫຼະ ປາຈະເຂົ້າໄປໄດ້ ແລະເວລາເຂົ້າໄປກໍເຂົ້າໄປໄດ້ ແຕ່ວ່າອອກບໍ່ໄດ້ນີ້ນະທຸກຄົນ. ອັນນີ້ຈະເປັນຄລິບບັນຍາກາດຍາມຝົນຕົກ ແລະຍາມເຊົ້ານະ ທີ່ເຮົາຢູ່ທີ່ໝູ່ບ້ານຄົມເຜົ່າກະໂດນະທຸກຄົນ. ແຕ່ວ່າດຽວນີ້ບ່າວຄົມກະ ເພິ່ນກະບໍ່ໄດ້ກັບບ້ານນະ ເພິ່ນກະໄປເຮັດວຽກນະ ແລະເຮົາກະ ຄືນນີ້ເຮົາກະນອນຢູ່ນີ້ແຫຼະທຸກຄົນ ນອນຢູ່ເຮືອນເພິ່ນ ເພາະວ່າເພິ່ນກະເປັນລຸງຂອງເຮົາ ຫຼືວ່າ ພາະວ່າເຮົາກະເອົານ້ອງສາວຂອງເພິ່ນ ເຮົາເອົາເປັນລູກຂອງນ້າບ່າວນະ. ກະປະມານນີ້ແຫຼະທຸກຄົນ ຫວັງວ່າເຮົາກະ ແລະເຮົາເຫັນບັນຍາກາດຍາມເຊົ້າໆເລີຍນະ. ບາງຄົນເຂົາເຈົ້າກະກຳລັງໄປໄຮ່ໄປສວນນະ. ຊ່ວງນີ້ໝົດລະດູການສັກເຂົ້າແລ້ວທຸກຄົນ ແຕ່ວ່າຊາວບ້ານກະຈຳເປັນຕ້ອງໄປສັກເຂົ້າແລ້ວນະ. ໂອເຄທຸກຄົນ ເຮົາຫວັງວ່າເຮົາກະ ເຖິງແມ່ນວ່າຄລິບສັ້ນໆນະ ແຕ່ວ່າເຮົາຫວັງວ່າເຮົາກໍໄດ້ແບ່ງປັນບັນຍາກາດຍາມເຊົ້າ ບັນຍາກາດທີ່ແສນສວຍງາມ ແລະ ອຸດົມສົມບູນ ແລະ ເຮົາກໍຈະໄດ້ແບ່ງປັນຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ກຳລັງຕິດຕາມ ແລະ ຮັບຊົມນະ. ກະສຳລັບ EP ນີ້ເຮົາກະຢາກລາພໍ່ແມ່ພີ່ນ້ອງໄປກ່ອນ ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປນະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈນະເດີ. ບາຍບາຍ.